ສະຫວັດດີຄັບ ພົບພໍ້ກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊຊິໄປຣີແອັກຊັນຂອງບ່າວແຮງງານ Channel ພີ່ນ້ອງເນາະ ຄືວ່າບ່າວຍອດນັ້ນເອງເນາະ ທີ່ວ່າເພິ່ນໄປສຳພາດສາວມົນມື້ນັ້ນເນາະ ທີ່ບ່າວໄຊບໍ່ໄດ້ມີໂອກາດໄດ້ໄປຫານ້ອງມົນເນາະ ທັງບ່າວຕົ້ນ. ດຽວບ່າວໄຊຊິໄປຣີແອັກຊັນຂອງບ່າວຍອດເນາະ. ເອົາ ພີ່ນ້ອງໄປເບິ່ງກັນເລີຍທຸກຄົນ Let's go. ມີໂອກາດພີ່ນ້ອງຈະມາຫຼິ້ນເນາະ ມາຫຼິ້ນນຳນ້ອງມົນ ນັ້ນກໍຄືແຟນຂອງບ່າວຕົ້ນເນາະ. ຕອນນີ້ກໍຈະມາສອບຖາມເລື່ອງລາວຊີວິດຂອງເພິ່ນເນາະ ເສັ້ນທາງຮັກ 3 ປີຂອງເພິ່ນ ກ່ອນເລີ່ມທີ່ຈະເປັນຜົວເມຍກັນ ເພື່ອວ່າເພິ່ນມີຄວາມເປັນມາແບບໃດນະ. ມື້ນີ້ບ່າວຍອດກໍຢາກສອບຖາມເພິ່ນເນາະ. ສະຫວັດດີຄັບ ນ້ອງມົນຄັບ. ສະບາຍດີ ສະຫວັດດີຄ່ະ. ແຕ່ວ່າມື້ນີ້ອ້າຍມາແວ່ຫຼິ້ນນະ ມາແວ່ຫຼິ້ນກໍຈະ ເພາະວ່າບໍ່ເຄີຍຖ່າຍນ້ອງມົນຈັກເທື່ອນະ ແຕ່ຕັ້ງແຕ່ມານີ້ຄືແບບວ່າຖ່າຍຜູ້ດຽວແບບນີ້ນະ ຄືວ່າຢາກຖາມເລື່ອງຄວາມຮັກຫັ້ນນະ ຕອນທີ່ແບບວ່າເລີ່ມຈີບກັນໃໝ່ໆ ກັບບ່າວຕົ້ນນະ. ອັນນີ້ບ່າວຍອດບໍ່ໄດ້ບອກບ່າວຕົ້ນນະພີ່ນ້ອງ ບໍ່ໄດ້ບອກບ່າວຕົ້ນວ່າຈະມາຖ່າຍເມຍເພິ່ນ ບໍ່ໄດ້ບອກ ກໍວ່າເປັນຈັ່ງໃດຄວາມຮັກທີແລກນະ ເພິ່ນມາຈີບ ເພິ່ນຈີບແບບໃດ ເພິ່ນມາຈີບເຈົ້ານະ? ເພິ່ນຄິດແບບ ບໍ່ແມ່ນວ່າເຊີງຈີບແບບຫຍອກຫັ້ນນະ ຫຍອກ ຕ່າງຄົນຕ່າງຫຍອກ. ບໍ່ໄດ້ເຊີງວ່າຈີບ. ເພິ່ນຫາມາຫຍອກ ມາຫຍອກເຈົ້າ ມາ ແມ່ນ ທີແລກຫັ້ນຫຍອກອ້າຍກ່ອນ. ບັດນີ້ເພາະວ່າອ້າຍມາເຮັດງານກ່ອນເດ້ ຂ້ອຍໄປມາຕາມຫຼັງ ແຕ່ຫຍອກອ້າຍກ່ອນ. ທີແລກອ້າຍຂ້ອຍກັບໄອ້ຕົ້ນຫັ້ນຫຍອກກັນ ຕ່າງຄົນຕ່າງຫຍອກ. ທີນີ້ຂ້ອຍມາຢູ່ນຳອ້າຍນີ້ ບັດໄອ້ຕົ້ນກໍເລີຍຫຍອກອ້າຍຂ້ອຍວ່າແຊວໃສ່ນ້ອງສາຊີ້ນະ. ອາຍຸຈັກປີເຂົ້າມາຕອນນັ້ນ? ຕອນນັ້ນບໍ ປະມານ 17. 17 ປີນະ. ແຕ່ຕົ້ນນີ້ວ່າຈັກປີຕອນນັ້ນ? 38 39 ເນາະ. ແມ່ນ ປະມານນັ້ນ. ແລ້ວເພິ່ນຫຼັງຈາກທີ່ເຂົ້າມານີ້ ເພິ່ນຮູ້ຈັກກັບເຈົ້າຫັ້ນນະ ເພິ່ນເຮັດວິທີໃດ ເຈົ້າຈັ່ງໃຈອ່ອນຄົບກັບເພິ່ນຫັ້ນນະ? ຊ່ວງນັ້ນໂຄວິດ ຊ່ວງນັ້ນໂຄວິດ ບໍ່ມີເງິນ ຂ້ອຍບໍ່ມີເງິນ. ອໍ ເພິ່ນລ້ຽງເຈົ້າບໍ່ ຫຼືວ່າແນວໃດ? ຂ້ອຍລອງໃຈຢືມເງິນລາວ. ອໍ ເຈົ້າ ຊ່ວງນັ້ນໂຄວິດ ຊ່ວງທີ່ຈີບກັນເນາະ ແມ່ນບໍ່? ແມ່ນ ຊ່ວງໂຄວິດນຳ. ທີແລກຫັ້ນແບບວ່າຮ້ານ ມີຫຼາຍໆຮ້ານອາຫານປິດຫັ້ນນະ. ຂ້ອຍກໍເຮັດ ບາງມື້ກໍເຮັດງານ ບາງມື້ກໍບໍ່ໄດ້ເຮັດ ສະຫຼັບກັນເຮັດຈັ່ງຊີ້ເດ້. ໃນຊ່ວງໂຄວິດ ກໍເລີຍແບບຕ່າງ ລາວຫຍອກຫັ້ນແຫຼະ ແບບຫຍອກຊື້ແນວຢູ່ແນວກິນມາໃຫ້ຊີ້ນະ. ອໍ ເອົາໃຈໃສ່. ແມ່ນ. ເພິ່ນມາສົ່ງໝູ່ ເພິ່ນກໍມາຫຍອກ ແຕ່ຂ້ອຍບໍ່ໄດ້ມັກລາວ ຂ້ອຍລີ້ ຂ້ອຍເຫັນລາວແລ້ວຂ້ອຍແລ່ນລີ້. ອໍ ແຕ່ກີ້ບໍ່ໄດ້ມັກບໍ່ ແຕ່ກີ້ນະ? ດຽວນີ້ໄດ້ມັກແລ້ວດຽວນີ້. ດຽວນີ້ກໍມັກຫັ້ນແຫຼະເນາະ. ແຕ່ກີ້ເຮົາບໍ່ໄດ້ມັກ ແບບວ່າເພິ່ນຜູ້ເຖົ້າເດ້ເນາະ ວ່າຊັ້ນຊະເນາະ. ແມ່ນ. ບໍ່ໄດ້ມັກ. ອາຍຸຫ່າງກັນຫຼາຍປານນີ້ ແບບວ່າບໍ່ອາຍໝູ່ບໍ່ ແບບວ່າເຮົາມາຄົບຜູ້ເຖົ້າແບບນີ້? ບໍ່ອາຍ. ມັນເປັນຈັ່ງໃດ ເພິ່ນທຳມາຫາກິນເກັ່ງບໍ່ຕອນ? ແມ່ນ ມັນຈັ່ງໃດລະ ຂ້ອຍຮູ້ ເໝືອນກັບຂ້ອຍຮູ້ຕົວເອງດີວ່າຂ້ອຍຕ້ອງໄດ້ຜົວຜູ້ເຖົ້າກວ່າຂ້ອຍ ບໍ່ແມ່ນຜູ້ເຖົ້າອາຍຸຫຼາຍກວ່າຂ້ອຍ. ຂ້ອຍຮູ້ຕົວເອງດີ. ຫັ້ນເດ້ວ່າຊັ້ນ. ແບບຂ້ອຍບໍ່ມັກໄລຟ໌ສະໄຕລ໌ໄວລຸ້ນນຳດຽວນະ ຂ້ອຍບໍ່ມັກ ຂ້ອຍບໍ່ມັກ. ອໍ ຖ້າຄົບໄວລຸ້ນມັນກໍຈະແບບວ່າ ແນວຄິດກໍຍັງເດັກນ້ອຍຢູ່ເນາະ. ແມ່ນ ຂ້ອຍບໍ່ມັກ ເຄີຍຄົບແຕ່ວ່າບໍ່ມັກ ບໍ່ມັກ ໄລຟ໌ສະໄຕລ໌ມັນບໍ່ເຂົ້າກັນ ແບບນິໄສບໍ່ເຂົ້າກັນ. ອໍ ຫຼັງຈາກທີ່ເພິ່ນຊື້ຫັ້ນຊື້ນີ້ມາດົນບໍ່ ບັດນີ້ຈັ່ງຕົກລົງຄົບເພິ່ນນະ? ດົນແລ້ວ ເປັນປີໜຶ່ງພຸ້ນແລ້ວ. ປີໜຶ່ງ? ບໍ່ ປີໜຶ່ງພຸ້ນໃດ໋ ຈັ່ງມາຢູ່ ຈັ່ງມາເອົາດຽວຫັ້ນນະ. ອໍ ຫຼັງຈາກຊື້ຂະໜົມໄປໃຫ້ແຕ່ລະມື້ ຊື້ແນວກິນໄປໃຫ້ຫາປີໜຶ່ງ. ແມ່ນ. ໂອ້ ມີຄວາມອົດທົນຂະໜາດບໍ່ຕົ້ນເນາະ. ໂອ້ ແມ່ນ ຝົນຕົກ ຝົນຕົກນີ້ ຂ້ອຍບອກວ່າຂ້ອຍຢາກກິນໝາກແຕງ ຢາກກິນໝາກຫຸ່ງ ຢາກກິນເຂົ້າປຸ້ນ ແຂງຄົນມາ. ອັນນີ້ຢາກໃຫ້ບ່າວຕົ້ນເຂົ້າມາເບິ່ງໃນຄລິບນີ້ນະ. ແຂງຄົນ ແຂງຄົນມາສົ່ງກັບເຂົ້າກັບນ້ຳໃຫ້ກິນໄດ້. ເພິ່ນເອົາໃຈເນາະ. ແມ່ນ. ຝົນຕົກກໍບໍ່ໄດ້ທໍ້ໄດ໋ ເອົາຖົງຢາງ ແບບເອົາຖົງຫິ້ວສວມໃສ່ຫົວ ແລ້ວກໍຂັບລົດມາສົ່ງໃຫ້ກິນ. ເພິ່ນຫະ? ແມ່ນ. ເຮັດມາແບບນັ້ນຫະ ປີໜຶ່ງເຮັດມາແບບນັ້ນ? ເກືອບຮອດປີລະ. ໂອ້ ຈັ່ງຄົບດຽວ ຈັ່ງເປັນແຟນດຽວ ຈັ່ງຢູ່ກິນນຳດຽວບັດນີ້. ແມ່ນ. ຕອນນັ້ນນະ ຄິດແນວໃດຈັ່ງວ່າຢາກຄົບເພິ່ນ? ຕອນນັ້ນຫັ້ນບໍ່ຈັກ ທີແລກຫັ້ນຊັງໆ ບໍ່ໄດ້ມັກລາວເລີຍ. ທີແລກກໍບໍ່ໄດ້ມັກລາວ. ຕອນທີ່ວ່າຄົບຫັ້ນ ເຫັນແບບວ່າຊ່ວງໂຄວິດລອງ ແບບວ່າໄປສີດວັກຊີນ ເພິ່ນກໍອອກເງິນຊ່ອຍຊີ້ນະ. ໄປສີດວັກຊີນຕອນນັ້ນເສຍເງິນໃດ໋. ໄປສີດຢາໂຄວິດຫັ້ນນະ ເສຍເງິນ ເພິ່ນກໍອອກເງິນຊ່ອຍ ແລ້ວກະຂ້ອຍບໍ່ມີເງິນໃຊ້ ຂ້ອຍກໍ ທຳທ່າລອງໃຈວ່າຢືມເງິນນຳເພິ່ນ ເພິ່ນກໍໃຫ້ຢືມ. ເອີ ແລະແທນບໍ່ບັດນີ້ຢືມນະ? ຂ້ອຍກໍໃຊ້ ໃຊ້ ອໍ ແລ້ວເພິ່ນກໍເອົາເຄິ່ງໜຶ່ງ ບໍ່ເອົາເຄິ່ງໜຶ່ງຊີ້ນະ. ເອີ ຫຼາຍບໍ່ ຫຼາຍບໍ່? ຂໍອະນຸຍາດຖາມ ຫຼາຍ ປະມານ 2000. ອໍ ຢືມເງິນເພິ່ນນະ. ແມ່ນ. ເອີ ບໍ່ທຳມະດານະ ເສັ້ນທາງຊີວິດເພິ່ນນະ. ຫຼັງຈາກທີ່ຄົບກັນມານັ້ນ ແລ້ວກໍປະມານປີໜຶ່ງເນາະ ແບບວ່າລອງດູໃຈກັນເນາະ ປະມານປີໜຶ່ງ. ແມ່ນ ແລ້ວກໍຢູ່ກິນກັນມາລວມໆນີ້ຈັກປີແລ້ວ? ລວມໆ 3 ປີບໍ່? 3 ປີປາຍແລ້ວ. 3 ປີປາຍແລ້ວນະ. ແມ່ນ ແຕ່ຊ່ວງໂຄວິດ ຄັ້ງທີແລກ ຄັ້ງທີສອງ ຄັ້ງທີແລກຂ້ອຍບໍ່ທັນໄດ້ມາຢູ່ນີ້ ມາຄັ້ງທີສອງ. ມາຢູ່ນຳເພິ່ນນີ້ເນາະ. ແມ່ນ. ເອີ ຫ່າງກັນນີ້ຈັກປີ? ຕອນນີ້ນ້ອງມົນຈັກປີແລ້ວຕອນນີ້? ຕອນນີ້ 20 ປີ 3 ເດືອນນັ້ນແຫຼະ ປະມານ 20 ປີນະ ຕອນຕົ້ນ 22 ປີເນາະ 22 ປີຫ່າງກັນ. ໂອ້ ແຕ່ຕົ້ນໄດ້ເມຍເດັກນ້ອຍເລີຍເຈົ້າ. ບໍ່ ຫຼາຍໆຄົນກໍຮູ້ແລ້ວວ່າບ່າວຕົ້ນເນາະ ເພິ່ນໄດ້ແຟນເນາະ ອາຍຸທີ່ຫ່າງກັນນະ ທຸກຄົນກໍຮູ້ແລ້ວ ແຕ່ວ່າບໍ່ຮູ້ວ່າ ເອີ ບ່າວຕົ້ນຈີບແບບໃດຫັ້ນນະ ແບບວ່າ ເອີ ຈັ່ງຕິດຫັ້ນນະ ຈີບເມຍນະ. ເພິ່ນກໍວ່າ ໂອ້ ບ່າວຕົ້ນຈີບແບບໃດ ກໍເລີຍ ບ່າວຍອດກໍເລີຍມາຖາມນ້ອງມົນວ່າ ເອີ ແບບທີ່ເລື່ອງລາວເປັນມາຂອງເພິ່ນແບບນີ້ເດ້ພີ່ນ້ອງນະ ເລື່ອງລາວເປັນມາຂອງເພິ່ນ ຄືເພິ່ນເອົາໃຈເນາະ. ແມ່ນ ເພິ່ນບໍ່ເຊີງທີ່ຈີບ ແບບວ່າມີ ເພິ່ນເອົາໃຈ ແບບຢາກກິນຫຍັງກໍຊື້ໃຫ້ກິນ ມັກຫຍອກ ມັກຫຍັງຫັ້ນນະ. ມັນຈົນໃຈອ່ອນເນາະ ຊື້ກິນ. ແມ່ນ. ເອີ ບໍ່ເຫັນເຮົາກະ ອ້າຍໄປຕະຫຼາດນີ້ ເຫັນອ້າຍກໍຝາກນຳອ້າຍໄດ້ ຊື້ແນວຢູ່ແນວກິນໃຫ້ເຮົາ. ເອີ ເອີ ຝາກມາແລ້ວກໍໂທມາວ່າ ຝາກກັບອ້າຍເຈົ້າເດີ ວ່ານ້ຳ ຂອງຫວອກຂອງຫວານຫັ້ນນະ. ເອີ ນ້ອງມົນນີ້ບໍ່ໄດ້ມັກຄົນຫຼໍ່ຄົນລວຍເນາະ? ບໍ່. ເອີ ມັກຄົນເອົາໃຈ. ແມ່ນ ມັກຄົນເອົາໃຈ. ເອີ ເອີ ຄັນວ່າໃຫ້ເລືອກນີ້ ຄືນ້ອງມົນນີ້ເລືອກ ສາມາດເລືອກໄດ້ ໄດ້ຍັງຜູ້ສາວຢູ່ເດ້ເນາະ. ຄັນບໍ່ມີຜົວນີ້ກໍເປັນຜູ້ສາວຢູ່ແບບນີ້ນະ. ຄົນບໍ່ໄດ້ຮູ້ເດ້ວ່າມີລູກ ສົມມຸດວ່າກໍຍັງນ້ອຍຢູ່ເດ້. ເອີ ຖືວ່າມັກຄົນເອົາໃຈ ຄົນເອົາໃຈເກັ່ງຕອນນັ້ນເນາະ. ແມ່ນ ເອົາໃຈເກັ່ງຕາມໃຈແລ້ວ. ເອີ ຕອນນີ້ນ້ອງມົນກໍລ້ຽງລູກຢູ່ໃນຫ້ອງເນາະ. ແມ່ນ. ຄືຍັງບໍ່ສາມາດໄປເຮັດງານໄດ້ເນາະ ເພາະວ່າຍັງບໍ່ທັນໄດ້ດົນ. ຈັກເດືອນເພິ່ນໃຫ້ໄປເຮັດງານນຳຊະ? ເຖົ້າແກ່ບອກວ່າ 3 ເດືອນ. ອໍ 3 ເດືອນ. ບັດລູກເດ້ຊະບັດ? ລູກກໍເອົາໄປນຳ. ລູກເອົາໄປນຳ. ເຖົ້າແກ່ບອກໄປລ້ຽງຢູ່ຮ້ານ. ໂອ້ ເຖົ້າແກ່ລ້ຽງຊ່ອຍອີກ. ເຖົ້າແກ່ເພິ່ນບອກ ແຕ່ບໍ່ຮູ້ວ່າຊິເຮັດໄດ້ຫຼືບໍ່ ແຕ່ເພິ່ນບອກວ່າໄປລ້ຽງຢູ່ຮ້ານ ເພິ່ນ ເອີ ເອົາໄປລອງເບິ່ງເນາະ. ແມ່ນ ໄປເຮັດລອງເບິ່ງ. ອັນນີ້ຈັກມື້ແລ້ວນີ້? ອັນນີ້ຫັ້ນ 28 ມື້. ເອີ 28 ມື້ພີ່ນ້ອງ. ເສັ້ນທາງຄວາມຮັກຈາກ ຊື້ຫຍັງແດ່ ເພິ່ນຊື້ໄປສົ່ງຕອນນັ້ນ? ໂອ້ຍ ຫຼາຍຢ່າງແຫຼະ ຄືເພິ່ນບໍ່ທັນໄດ້ເລີກງານຊີ້ເນາະ ຂ້ອຍບັດ 8 9 ໂມງຊີ້ ຂ້ອຍວ່າຂ້ອຍຢາກກິນຕຳບັກຫຸ່ງ ຢາກກິນຕຳເຂົ້າປຸ້ນ ເພິ່ນກໍຊື້ມາ. ອາດຊິບໍ່ແມ່ນຂອງແພງ ແຕ່ກະເພິ່ນເອົາໃຈໃສ່ຫັ້ນນະ. ເອີ ບໍ່ແມ່ນຂອງແພງເນາະ. ເອົາແບບວ່າບໍ່ໄດ້ລົງທຶນຫຼາຍປານໃດເນາະ. ແມ່ນ ແມ່ນ. ແຕ່ຖ້າວ່າບວກກັນກໍຫຼາຍເຕີບເດ້ ບວກກັນ. ແມ່ນ. ເອີ ເພິ່ນສົ່ງເຂົ້າສົ່ງນ້ຳ ສົ່ງແນວຢູ່ແນວກິນເນາະ. ແມ່ນ ເພິ່ນມີຫຍັງເພິ່ນກໍໃຫ້ກິນຈັ່ງຊີ້. ຢູ່ແບບນີ້ຫາມາເປັນປີເນາະ ກ່ອນນ້ອງມົນຊິວ່າຕົກລົງເປັນແຟນຄົບກັນເນາະ. ແມ່ນ ຊ່ວງໂຄວິດນີ້ບໍ່ມີເງິນແບບ ກໍເລີຍຍ້າຍມາຢູ່ບໍ່? ຄືເພິ່ນໄປຢູ່ນຳ ນ້ອງມົນມາຢູ່ນຳເພິ່ນ? ຂ້ອຍຍ້າຍມາຢູ່ນຳເພິ່ນ ເພິ່ນເຊົ່າຫ້ອງຢູ່ເດ້ ຊິໃຫ້ເພິ່ນໄປຢູ່ນຳຂ້ອຍມັນກະບໍ່ຄື ເພາະຂ້ອຍຢູ່ບ້ານເຖົ້າແກ່ເດ້. ອໍ ຄືນ້ອງມົນຫາພັກຢູ່ນຳບ້ານເຖົ້າແກ່. ແມ່ນ. ອໍ ກໍເລີຍຍ້າຍມາຢູ່ນຳບ່າວຕົ້ນເນາະ. ແມ່ນ. ຕອນຍ້າຍຫັ້ນກະຄອບຄົວກໍຮູ້ ອ້າຍກໍຮູ້ຊີ້ນະ. ອໍ ບໍ່ໄດ້ລັກມາເນາະ. ບໍ່. ເອີ ອ້າຍກໍຮູ້. ຕອນມາອາຍຸເທົ່າໃດຕອນມາເພິ່ນ? ຕອນມັນ 18 ນະ. ອໍ 18 ປີເນາະ ຕອນມານະ. ເອີ ພີ່ນ້ອງເບິ່ງລູກເພິ່ນກໍເປັນຕາຊັງແທ້ເດ້ ເປັນຕາຮັກ. ຄອບຄົວຮັບຮູ້ນະ ອ້າຍກໍຮູ້. ເພິ່ນນະໄປຈີບຈົນໃຈອ່ອນເນາະ. ແມ່ນ. ແຕ່ກີ້ເຮົາບໍ່ໄດ້ມັກເພິ່ນເນາະ. ບໍ່ໄດ້ມັກ ຊັງ ຊັງແຕ່ກີ້ເນາະ. ແມ່ນ ຂ້ອຍຊັງ ຂ້ອຍເຫັນລາວຂ້ອຍລີ້ ຂ້ອຍເຫັນ ຂ້ອຍໄດ້ຍິນສຽງລົດລາວເນາະ ຂ້ອຍຈື່ສຽງລົດລາວ ຂ້ອຍກໍແລ່ນລີ້. ເອີ. ແລ່ນເຂົ້າຫ້ອງນ້ຳອີ່ຫຍັງນຳ. ເປັນຫຍັງຈັ່ງແລ່ນລີ້ລາວ? ຂ້ອຍຊັງ. ລາວມັກຫຍອກບໍ່? ແມ່ນ ລາວຫຍອກ. ເອີ ລາວຫຍອກ ລາວຫຍອກແລ້ວກໍຊື້ໃຫ້ຈົນໃຈອ່ອນເນາະ ສົມມຸດ. ແມ່ນ ເພິ່ນໄປແບກນ້ຳແຂງ ເພິ່ນແບບວ່າເຮັດງານ ເພິ່ນເອີ້ນຫຍັງ ເຮັດງານເສີມບໍ? ເອີ. ຕອນແລງເພິ່ນເຮັດງານເສີມ ເພິ່ນກໍມາຫຍອກມາຫຍັງ. ເອີ ເອີ ເສັ້ນທາງຮັກເພິ່ນ. ຄັນແມ່ນບ່າວຕົ້ນຫາບໍ່ຕື້ ແບບວ່າບໍ່ອົດທົນນະ ຄືຈະບໍ່ໄດ້ຄົບກັນເນາະ. ແມ່ນ ຄືຊິບໍ່ໄດ້ຄົບ ເພາະຕອນນັ້ນກໍມີຄົນຄຸຍຢູ່ແລ້ວ. ຕອນນັ້ນມີຄົນຄຸຍອີກນະ. ອໍ ແລ້ວຕັດສິນໃຈເລີກກັບຜູ້ນັ້ນ ແລ້ວມາຄົບກັບບ່າວຕົ້ນເຕັມໂຕເລີຍນະ ແມ່ນບໍ່? ແມ່ນ. ເອີ ຄົນທີ່ບ້ານໄດ້ຕອນຄົບຕອນນັ້ນນະ? ຕອນນັ້ນບໍ ບ້ານໃກ້ກັນ. ອໍ ບ້ານໃກ້ກັນ ແຕ່ເຂົາກໍມາເຮັດງານຢູ່ໄທຊີ້ນະ. ກໍບໍ່ໄດ້ເຊີງວ່າເລີກເຂົາ ຄືແຄ່ຂ້ອຍຂີ້ຄ້ານຄຸຍ ຂ້ອຍເຮັດວຽກເມື່ອຍແລ້ວຂ້ອຍບໍ່ຄຸຍ. ອໍ. ກັບໄອ້ຕົ້ນກໍເລີກງານມາກໍບໍ່ໄດ້ເຊີງວ່າໂທຄຸຍຈີບກັນແຫຼະ ໂທຫຍອກກັນຊື່ໆ ລາວໂທມາ ແລ້ວກໍຢອກ ໄປຫາຢູ່ຮ້ານເລີຍ? ບໍ່ ນ້ອຍ ບໍ່ໄດ້ໄປຫາກັນດຸເດ້. ອໍ ມີແຕ່ເພິ່ນຝາກເຄື່ອງຝາກຂອງໄປໃຫ້ແບບຊີ້ບໍ່? ແມ່ນ ແນວຢູ່ແນວກິນໄປໃຫ້. ແມ່ນ ເອົາແນວຢູ່ແນວກິນໃຫ້. ແຕ່ວ່າເຊີງທີ່ມາລົມມາຫຍັງນີ້ບໍ່ ເພິ່ນບໍ່ໄດ້ມາເດ້ ເພາະເພິ່ນກະເກງໃຈເດ້ ຂ້ອຍຢູ່ນຳເຖົ້າແກ່. ຖືວ່າ 3 ປີເນາະ ຢູ່ນຳກັນມາຕອນນີ້ນະ. ແມ່ນ ຫຼັງຈາກ ຄັນລວມຕອນນັ້ນກໍ 4 ປີແລ້ວເນາະ. ແມ່ນ ລວມຕອນເພິ່ນໄປຈີບຫັ້ນນະ. ແມ່ນ ເພິ່ນເປັນຄົນແບບນີ້ເດ້ ເພິ່ນເວົ້າວ່າ ອັນນັ້ນເພິ່ນບໍ່ໄດ້ຈີບເມຍ ເມຍເພິ່ນເວົ້າແລ້ວນີ້ວ່າເພິ່ນຈີບ ພີ່ນ້ອງ ປີໜຶ່ງເນາະ ປີໜຶ່ງເຕັມໆເນາະ ທີ່ແບບວ່າ ອາດຊິເຊີງວ່າຈີບນຳກໍໄດ້ແຫຼະ ເພາະວ່າເພິ່ນຊື້ນູ້ນຊື້ນີ້ມາຫັ້ນນະ ຕື່ມເຮົາຫັ້ນນະ. ຈົນເປັນປີເນາະ. ແມ່ນ ຈົນເຮົາເຫັນຄວາມດີເພິ່ນກໍເລີຍ ເລື່ອງລາວຊີວິດຂອງເພິ່ນເນາະ ເລື່ອງລາວຊີວິດຂອງບ່າວຕົ້ນກັບນ້ອງມົນ ພີ່ນ້ອງ. ກະບໍ່ຢາກກະຊິເອົາສັ້ນໆປະມານນີ້ເນາະ ພີ່ນ້ອງເນາະ. ກະສຳລັບຜູ້ໃດເຂົ້າເບິ່ງກະຢ່າລືມຊ່ວຍມາເປັນກຳລັງໃຈເນາະ ໃຫ້ນ້ອງເມສາ ແລ້ວກະນ້ອງມົນ ບ່າວຕົ້ນເນາະ ເພື່ອຢູ່ໃນປະເທດໄທ ເພາະວ່າເພິ່ນຢາກໃຫ້ລູກເພິ່ນໄດ້ຮຽນຢູ່ໃນປະເທດໄທຫັ້ນນະ ພີ່ນ້ອງ. ເພິ່ນຈະຢູ່ໃນປະເທດໄທເນາະ ຖ້າເພິ່ນເຮັດງານບໍ່ໄດ້ແລ້ວ ເພິ່ນກໍຈະໃຫ້ລູກເພິ່ນຮຽນໃນປະເທດໄທຄືເກົ່ານະ. ບ່າວຕົ້ນເພິ່ນກໍຈະໃຫ້ເມຍເພິ່ນຢູ່ໃນປະເທດໄທ ພີ່ນ້ອງ. ກໍສຳລັບຄລິບນີ້ເນາະ ບ່າວຈັດຊິຂໍກ່າວຄຳວ່າ ສະຫວັດດີຄັບ ນ້ອງມົນຄັບ ສະຫວັດດີຄັບ.